ສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ພໍ້ກັນກັບຊ່ອງສາວບຸນອີກແລ້ວເດີ. ມາພໍ້ກັນມື້ນີ້ພີ່ນ້ອງເອີຍ ສາວບຸນກະ ໂອ້ຍ ຍັງຢູ່ຫ້ອງລູກຊາຍຢູ່ເນາະ. ວ່າຊິກັບກໍຍັງບໍ່ໄດ້ກັບພີ່ນ້ອງເອີຍ ເພາະວ່າຖ້າວ່າໄວອີ່ຫຼີກະ ຖ້າວ່າກະໄວ້ຊ້າອີ່ຫຼີກໍຄືວ່າເປັນມື້ວັນເສົາພີ່ນ້ອງເອີຍເນາະ ແຕ່ວ່າບາງເທື່ອກໍອາດຊິບໍ່ຮອດພຸ້ນກໍມີ ຊິກັບໃນໄວໆນີ້ແຫຼະ ທັງສາວບຸນກໍໄດ້ ເພາະວ່າສາວບຸນກໍຢາກເປັນຫ່ວງທັງໂຊກໄຊທາງບ້ານແດ່ ແຕ່ວ່າມາເຫັນທັງລູກຊາຍຜູ້ໃຫຍ່ເຮັດວຽກຢູ່ພີ້ກໍດີໃຈ ດີໃຈທີ່ວ່າໄດ້ມາເຫັນລູກເຮັດວຽກເຮັດງານພີ່ນ້ອງເອີຍ. ສາວບຸນນະບໍ່ໄດ້ໄປທ່ຽວໃສພີ່ນ້ອງເອີຍ ຄືວ່າສາວບຸນນະບໍ່ຮູ້ທາງໄປເນາະ ສາວບຸນເວົ້າເດີເລີຍວ່າສາວບຸນບໍ່ຮູ້ທາງໄປ ທີ່ວ່າຢູ່ນີ້ກະຢາກມາເບິ່ງລູກເຮັດວຽກ ຫຼືວ່າບ່ອນລູກເຮັດວຽກ. ສາວບຸນກໍໄດ້ມາເຫັນບ່ອນລູກເຮັດວຽກແລ້ວກໍພູມໃຈພີ່ນ້ອງເອີຍ ພູມໃຈຫຼາຍ ທີ່ວ່າລູກເຮົາມີວຽກມີງານເຮັດ ພູມໃຈທີ່ລູກມີວຽກມີງານເຮັດ ແລ້ວກໍມີເຖົ້າແກ່ໃຈດີ ນີ້ແຫຼະພີ່ນ້ອງເອີຍ. ເພິ່ນໃຈດີເນາະ ເພິ່ນມີນ້ຳໃຈ ທາງອັນຄົນໄທເຮົາກໍໄດ້ ສາວບຸນກໍຢາກ ທີ່ສາວບຸນຜ່ານມາເນາະ ສາວບຸນກໍມາເຮັດວຽກຢູ່ເມືອງໄທນີ້ແຫຼະພີ່ນ້ອງ. ສາວບຸນຂອບມຸກຂອບໃຈ ຂອບບຸນຂອບຄຸນເນາະ ປະເທດໄທທີ່ວ່າ ທີ່ຜ່ານມາ ທີ່ເຮັດໃຫ້ສາວບຸນມີກິນມີຢູ່ ຫຼືວ່າຫຼາຍສິ່ງຫຼາຍຢ່າງຢູ່ທີ່ສາວບຸນມາທຳງານແຕ່ກີ້ກໍໄດ້. ແຕ່ກ່ອນໃນເຮືອນເຮົາກໍບໍ່ມີຫຍັງ ກໍມີແຕ່ໄຮ່ແຕ່ນາເຮັດກິນພີ່ນ້ອງເອີຍ. ຫຼັງຈາກທີ່ວ່າສາວບຸນໄດ້ມາເຮັດວຽກຢູ່ໄທ ກໍບໍ່ໄດ້ຫຼວງຫຼາຍໄພມາກດອກ ແຕ່ວ່າມັນກໍດີຂຶ້ນກວ່າເກົ່າ. ສາວບຸນໄດ້ລົດໄຖເນາະ ລົດໄຖໄຖນາເຮັດກິນນະ ກໍຍ້ອນວ່າສາວບຸນມາທຳງານຢູ່ເມືອງໄທພີ່ນ້ອງເອີຍ. ໄດ້ລົດຈັກຂີ່ ກະອັນນີ້ສາວບຸນເລົ່າແຕ່ເລີ່ມແຕ່ກ່ອນແດ່ເນາະ ໄດ້ລົດຈັກຂີ່ກະຄືມາທຳງານຢູ່ໄທ ເລີ່ມຕົ້ນເຂົ້າມາປະເທດໄທພີ່ນ້ອງ. ສາວບຸນຢາກເລົ່າປະຫວັດໃຫ້ທາງພີ່ທາງນ້ອງເຮົາໄດ້ຟັງຢູ່ເນາະ ວ່າແຕ່ກ່ອນນີ້ສາວບຸນມາເຮັດວຽກຢູ່ໄທ ມາແຕ່ກີ້ນີ້ບໍ່ໄດ້ມີບັດເດ້ພີ່ນ້ອງ. ມື້ນີ້ສາວບຸນຊິມາເລົ່າປະສົບການທີ່ວ່າສາວບຸນເລີ່ມຕົ້ນມາທຳງານຢູ່ເມືອງໄທໃຫ້ທາງ FC ເຮົາໄດ້ຟັງ. ສາວບຸນເລີ່ມຕົ້ນມາເຮັດວຽກຢູ່ປະເທດໄທນີ້ ສາວບຸນລັກເຂົ້າມາເດ້ພີ່ນ້ອງ ດ້ວຍຄວາມຢາກຮູ້ຢາກເຫັນ ແລ້ວກະຄວາມທຸກຄວາມຍາກຫັ້ນແຫຼະພີ່ນ້ອງ ຢາກມາ ເດັກນ້ອຍ. ຕອນນັ້ນສາວບຸນອາຍຸປະມານ 13 14 ປີນີ້ແຫຼະ ຢາກມາ ເລີ່ມລົງມາທີແລກເລີຍພີ່ນ້ອງເອີຍ ມີສາວບຸນມາ ມີຄົນນຳບ້ານແຫຼະມາ ແມ່ເພິ່ນກໍບໍ່ໄດ້ໃຫ້ມາດອກ ສາວບຸນລົງມານຳເພິ່ນ ເພາະວ່າເພິ່ນເຄີຍມາ ຂີ່ລົດເໝົາມາແຕ່ກີ້ ຈັກເທົ່າໃດ ສາວບຸນຈົນຈຳບໍ່ໄດ້ແຫຼະ. ຂີ່ລົດເໝົາມາແລ້ວ ມາທີແລກນະ ສາວບຸນໄປຢູ່ສວນສົ້ມ ສວນໝາກກ້ຽງນີ້ແຫຼະພີ່ນ້ອງເນາະ. ສາວບຸນເລີ່ມມາຂີ່ລົດເໝົາ ສາວບຸນຢາກຮູ້ຢາກເຫັນ ຢາກມາຫາເງິນຫາຄຳ ເພາະວ່າຢູ່ບ້ານເຮົາມັນບໍ່ມີເງິນ ເພາະວ່າພໍ່ສາວບຸນລາວເສຍໄປຕັ້ງແຕ່ສາວບຸນຍັງອາຍຸ 12 ປີແຫຼະ. ພໍ່ເສຍແລ້ວ ສາວບຸນກໍອອກແຕ່ໂຮງຮຽນເລີຍ ກໍມາທຳງານຢູ່ເມືອງໄທພີ່ນ້ອງ ເລີ່ມແລກເນາະ. ບັດນີ້ສາວບຸນມາຢູ່ສວນໝາກກ້ຽງ ຫຼືວ່າສວນສົ້ມນີ້ໄດ້ 6 ເດືອນ ສາວບຸນກໍກັບບ້ານໄປໄດ້ເງິນ 6000 ພີ່ນ້ອງເອີຍ. ແຕ່ກີ້ບໍ່ຮູ້ວ່າເງິນເດືອນເທົ່າໃດ ເດືອນເທົ່າໃດເພິ່ນໃຫ້ ເພາະວ່າເຮົາບໍ່ຮູ້ຫຍັງແຕ່ກີ້. ແຕ່ເພິ່ນກໍດີຢູ່ເຖົ້າແກ່ ເພາະວ່າສາວບຸນນະເຮັດຢູ່ສວນບໍ່ໄດ້ເນາະ ເຮົາເປັນແມ່ຍິງເດັກນ້ອຍ ແລ້ວກໍເຮັດທຸກຢ່າງແຫຼະຢູ່ໃນສວນ. ສາວບຸນກໍກັບບ້ານໄປ ສາວບຸນອົດໄດ້ 6 ເດືອນ ແລ້ວກໍກັບບ້ານ ຂີ່ລົດເໝົາເມືອອີກ ເມືອນຳຄົນນຳບ້ານນັ້ນແຫຼະ. ຫຼັງຈາກສາວບຸນກັບບ້ານໄປ ແລ້ວກໍອາຍຸສາວບຸນກໍປະມານ 14 15 16 ແລ້ວບັດນີ້ ກໍມີຄົນຄົນໜຶ່ງພີ່ນ້ອງເນາະ ແບບວ່າເມືອຊວນເອົານະ ແບບວ່ານາຍໜ້າກໍແມ່ນ ແບບວ່າເພິ່ນເມືອຊວນເອົາເຮົາ ສາວບຸນເອີຍ ໄປບໍ່ ວ່າຢາກໄປເຮັດວຽກບໍ່ຢູ່ເມືອງໄທ ວ່າຊັ້ນ. ເຮົາກໍຢາກເຫັນແຫຼະພີ່ນ້ອງ ຢາກມາເຮັດວຽກ ຢາກຫາເງິນວ່າຊັ້ນຊະ ຢາກຫາເງິນລ້ຽງຕົວເອງ ເພາະວ່າແມ່ກໍເຖົ້າແລ້ວນະ ພໍ່ກໍບໍ່ມີເນາະ ທັງເອື້ອຍທັງຫຍັງເພິ່ນກໍມີຄອບຄົວຂອງເພິ່ນ. ສາວບຸນກໍຮັບປາກພີ່ນ້ອງ ມານຳເພິ່ນ ລັກມາອີກ ອັນນັ້ນກໍບໍ່ໄດ້ມີບັດມີເບີ ພວກແມ່ໄປນາ ເພິ່ນເມືອເອົາ ແຕ່ກ່ອນນະ ເພິ່ນເມືອເອົາ ແລ້ວກໍເຮົາມາກໍຄືແບບວ່າ ເພິ່ນເອົາມາຂາຍຫັ້ນແຫຼະພີ່ນ້ອງເນາະ ກໍຄືຊິປະມານນີ້ແຫຼະ ເອົາມາກໍຍັງດີໄດ້ ຖືກເຖົ້າແກ່ໃຈດີພີ່ນ້ອງເອີຍ ສາວບຸນມາໄທນະ ມາຖືກເຖົ້າແກ່ເພິ່ນໃຈດີ ເພິ່ນໃຈດີແບບວ່າ ໄປ ເພິ່ນເອົາໄປເຮັດວຽກຢູ່ໂຮງງານຜັກກາດດອງ ຂອງດອງນະ ເປັນກັບຜັກກາດດອງ ກະທຽມດອງບໍ ຢູ່ຕະຫຼາດ ຢູ່ພະປະແດງ ໃຫ້ສາວບຸນໄປ ດຽວນີ້ສາວບຸນກໍບໍ່ຈື່ແລ້ວ ສາວບຸນໄປແຕ່ຍັງນ້ອຍພຸ້ນ ຍັງປະມານ 15 16 ປີນີ້ໄປນະ ເພິ່ນກໍໃຈດີເດ້ ເຖົ້າແກ່ກໍ ເພິ່ນກໍ ແຕ່ກີ້ເຮົາບໍ່ຈັກຫຍັງເນາະ ໄປກັບ ເພິ່ນບໍ່ໄດ້ຈ່າຍເງິນເດືອນ ແຕ່ວ່າເພິ່ນໃຫ້ເຮົາກິນນະ ເພິ່ນໃຫ້ເຮົາກິນ ແລະ ສາວບຸນໄປຢູ່ໂຮງງານຜັກກາດດອງຢູ່ ແຕ່ສາວບຸນບໍ່ໄດ້ເຮັດຢູ່ໃນໂຮງງານ ມັນເປັນໂຮງງານບັກໃຫຍ່ພີ່ນ້ອງ ແຕ່ວ່າເຖົ້າແກ່ນະ ເພິ່ນເອົາສາວບຸນໄປຂາຍເຄື່ອງນຳ ໄປຂາຍຂອງຢູ່ຕະຫຼາດພະປະແດງນີ້ ຂາຍພວກຂອງກິນຂອງຢູ່ ພວກອັນຂອງຊຳຂອງຫຍັງແຫຼະ ພວກຜັກກາດດອງໃນໂຮງງານຂອງເພິ່ນເອງຫັ້ນແຫຼະ ກະທຽມດອງ ຜັກກາດດອງອີ່ຫຍັງແຫຼະ ໄປຂາຍຢູ່ໃນຮ້ານ ສາວບຸນບໍ່ໄດ້ເຮັດຢູ່ໃນໂຮງງານ ຢູ່ໃນໂຮງງານກໍຄົນເຕັມຢູ່ເນາະ ມາຖືກເພິ່ນອັນຂາຍແຫຼະ ແຕ່ວ່າເຖົ້າແກ່ເພິ່ນໃຈດີ ເພິ່ນເອົາສາວບຸນໄປຂາຍຂອງ ຫຼັງຈາກສາວບຸນຢູ່ໄດ້ 2 ປີກໍກັບບ້ານ ເພິ່ນກໍໃຫ້ເງິນສາວບຸນກັບບ້ານ ຕອນສາວບຸນຍັງເປັນສາວນະ ສາວນ້ອຍແຫຼະ ກໍຍັງບໍ່ໄດ້ໄດ້ເງິນດອກພີ່ນ້ອງເອີຍ ຊ່ວງນັ້ນ ເພາະວ່າເຮົາຖືກນາຍໜ້າເພິ່ນເອົາມາ ແລ້ວເພິ່ນກໍໃຫ້ເງິນເຮົາກັບບ້ານ ແຕ່ກີ້ມັນກໍຫຼາຍເດ້ພີ່ນ້ອງເອີຍ 12,000 ເນາະ ເພິ່ນໃຫ້ຢູ່ເຖົ້າແກ່ນະ ຄືແຕ່ກີ້ມັນກໍມາໄລ່ແຕ່ຄາວສາວບຸນຍັງເປັນສາວສ່ຳນ້ອຍເນາະ ຈາກຫັ້ນມານີ້ມັນກໍ ປະມານ 31 ປີນີ້ແຫຼະ ມັນກໍຫຼາຍເດ້ເງິນ 12,000 ສາວບຸນກໍກັບບ້ານເມືອບາດນີ້ ເຖົ້າແກ່ເພິ່ນໃຈດີເນາະ ສາວບຸນເມືອແລ້ວກໍເມືອດຳນານຳແມ່ ກັບລົງມາອີກ ກັບລົງມາຫາເພິ່ນຄືເກົ່າເດ້ ສາວບຸນມາຫາເພິ່ນຄືເກົ່າອີກ ມາຢູ່ນຳເພິ່ນໄດ້ 2 ປີອີກ ມາຢູ່ນຳເພິ່ນນະ ສາວບຸນກໍເມືອບາດນີ້ ສາວບຸນກໍລາກັບບ້ານອີກ ແລະສາວບຸນເພິ່ນກໍຖາມເນາະ ແຕ່ກີ້ມັນຊິບໍ່ມີໂທລະສັບຄືຊຸມື້ນີ້ ສາວບຸນກໍມາໂທຢູ່ເຊໂນ ບອກເພິ່ນວ່າ ບໍ່ໄດ້ລົງອີກກໍເດີ ສາວບຸນເມືອເດືອນໜຶ່ງແລ້ວກໍໂທບອກວ່າໃຫ້ເພິ່ນເອົາຄົນໃໝ່ເນາະ ເພິ່ນກໍໃຈດີໄດ໋ ເຖົ້າແກ່ນະ ເພິ່ນກໍເອົາຄົນໃໝ່ບາດນີ້ ສາວບຸນກໍບໍ່ໄດ້ມາອີກ ຫຼັງຈາກສາວບຸນກັບບ້ານເມືອລົງມາອີກພີ່ນ້ອງເອີຍ ຕອນນັ້ນສາວບຸນຍັງບໍ່ໄດ້ໄດ້ຫຍັງດອກ ຕອນນັ້ນສາວບຸນລົງມາອີກ ມື້ນີ້ກໍມາຄືເກົ່າແຫຼະພີ່ນ້ອງ ບໍ່ໄດ້ເຮັດບັດເຮັດເບີເນາະ ມາຄືເກົ່າ ມາກໍມານຳນາຍໜ້າຄືເກົ່າແຫຼະ ກໍໄປຕົກຢູ່ມະຫາໄຊ ອັນນີ້ສາວບຸນເລົ່າໃຫ້ຟັງເນາະ ຕົກຢູ່ມະຫາໄຊ ໃກ້ກັບອັນສະຖານີລົດໄຟຫັ້ນແຫຼະ ສາວບຸນບໍ່ຮູ້ດອກວ່າອີ່ຫຍັງ ຫາກເຫັນແຕ່ລົດໄຟເນາະ ສາວບຸນຂຶ້ນລົດມະຫາໄຊນີ້ ແລ້ວກໍໄປຂີ່ລົດໄຟໄປຂຶ້ນລົດ ຢູ່ຫຍັງນາ ສາວບຸນຈຳບໍ່ໄດ້ແຫຼະພີ່ນ້ອງ ຂຶ້ນລົດໄຟ ສາວບຸນຈື່ລືມແຫຼະ ໝູ່ ໄປນຳໝູ່ບາດນີ້ ໄປເນາະ ເຖົ້າແກ່ເພິ່ນໄປເຮັດໄອຕິມພີ່ນ້ອງ ບາດນີ້ໄປຢູ່ມະຫາໄຊນະ ຫັ້ນກໍເຖົ້າແກ່ໃຈດີເດ້ ໄປເຮັດໄອຕິມເພິ່ນ ພວກອັນນີ້ແຫຼະ ໄອຕິມພວກກະທິອີ່ຫຍັງນີ້ແຫຼະເນາະ ຢູ່ເພິ່ນເຮັດຢູ່ໃນມະຫາໄຊນັ້ນ ກໍເຖົ້າແກ່ໃຈດີ ຫາກເພິ່ນກໍບອກສາວບຸນເນາະດອກວ່າ ຖ້າບໍ່ຢູ່ຮອດປີແຫຼະ ເພິ່ນກໍບໍ່ຈ່າຍເງິນໃຫ້ ເຮົາໄປນຳນາຍໜ້າຕອນນັ້ນ ພີ້ແຫຼະສິ້ນປີເພິ່ນຈັ່ງໃຫ້ເນາະ ບາດນີ້ສາວບຸນມີພາລະຫຼາຍບາດນີ້ ສາວບຸນຢູ່ນຳເພິ່ນໄດ້ 3 ເດືອນ ສາວບຸນຂໍກັບບ້ານວ່າ ອັນເວົ້ານຳເຖົ້າແກ່ເນາະວ່າ ທາງສາວບຸນນະ ເກີດເລື່ອງທີ່ບໍ່ດີຂຶ້ນທາງບ້ານນັ້ນແຫຼະ ສາວບຸນກໍເລີຍຂໍກັບບ້ານ ເພິ່ນກໍເລີຍໃຫ້ເງິນຄ່າລົດສາວບຸນ ເຖິງເພິ່ນຊິບໍ່ໄດ້ຈ່າຍເງິນເດືອນໃຫ້ ແຕ່ເພິ່ນໃຫ້ທຸກມື້ ມື້ລະ 50 ບາດ ມື້ລະ 30 ບາດ ເພິ່ນໃຫ້ແບບວ່າໃຫ້ເຮົາຊື້ເຂົ້າຕົ້ມຂະໜົມກິນຫັ້ນນະ ແລ້ວສາວບຸນກັບບ້ານ ເພິ່ນກໍສົ່ງເງິນຄ່າລົດກັບບ້ານອີກຕອນນັ້ນເນາະ ຢູ່ອັນບ່ອນນັ້ນ ມະ ມະຫາໄຊນະພີ່ນ້ອງ. ຫຼັງຈາກກັບບ້ານແລ້ວ ສາວບຸນກໍບໍ່ໄດ້ລົງມາຫາເພິ່ນອີກເລີຍບາດນີ້. ລົງມາເນາະ ບາດນີ້ສາວບຸນກໍໂທຫາເພິ່ນ ເພິ່ນກໍໂທຕາມສາວບຸນ. ສາວບຸນບອກວ່າໃຫ້ເອົາຄົນໃໝ່ໂລດເດີ ສາວບຸນລົງມາບໍ່ທັນເດ້ ເພາະວ່າມັນບໍ່ມີຜູ້ຊ່ວຍວຽກເພິ່ນ ເຮົາເຮັດກັນນຳກັນມີແຕ່ສອງຄົນເຮັດໄອຕິມນະ. ຫຼັງຈາກນັ້ນສາວບຸນມາອີກ ບາດນີ້ສາວບຸນກໍມີຄົນບ້ານດຽວກັນເນາະ ເພິ່ນຫຍິບຜ້າຢູ່ ກ່ອນສາວບຸນຈະໄດ້ມາຫຍິບຜ້າ ມີຄົນບ້ານດຽວກັນຫຍິບຜ້າຢູ່ ເພິ່ນກໍໄດ້ຊວນວ່າ ໄປບໍ່ ໄປຫຍິບຜ້າວ່າ ຢູ່ແຖວນີ້ແຫຼະພີ່ນ້ອງ ຢູ່ແຖວອັນບາງປະກອກເນາະ ແຖວຊອຍສຸກສະຫວັດ ອີຫຍັງນີ້ ສຸກສະຫວັດ 26 ນີ້ແຫຼະ ຖ້າຈຳບໍ່ຜິດ ແຖວໝູ່ບ້ານເຮືອນທອງນີ້ ຊວນມາຫຍິບຜ້າຢູ່ຫັ້ນ. ເຖົ້າແກ່ກໍໃຈດີທຸກບ່ອນເດ້ພີ່ນ້ອງເນາະ. ສາວບຸນມາທຳງານຫຍິບຜ້າ ມາຮຽນຫຍິບຜ້າ. ໝູ່ຂອງສາວບຸນນະ ເພິ່ນເຮັດເໝົາແລ້ວ ເພິ່ນເປັນແລ້ວ ສາວບຸນນະມາ ເຖົ້າແກ່ໃຫ້ໂອກາດໃຫ້ເປັນລາຍເດືອນ. ເພິ່ນກໍບອກເລີຍ ເພິ່ນໃຫ້ເງິນເດືອນສາວບຸນນະ ເດືອນໜຶ່ງ 5000 ຕອນນະມາຢູ່ໂຮງງານຫຍິບຜ້າ ສາວບຸນກໍຝຶກຫຍິບ ເພິ່ນສອນໃຫ້ ຫັດໃຫ້ ສາວບຸນກໍຫຍິບ ຫຍິບຮັດ ຫຍິບຮັດຫຍັງ ຮັດໂພ້ງ ຮັດອີຫຍັງນີ້ແຫຼະ. ສາວບຸນຢູ່ເປັນເງິນເດືອນນີ້ໄດ້ຢູ່ 3 ເດືອນ ເພາະສາວບຸນເຮັດເກັ່ງເດ້ ສາວບຸນຂໍເໝົາ ບາດນີ້ຂໍເໝົານຳເຖົ້າແກ່ນະ ທີ່ສາວບຸນເລີ່ມຫຍິບຜ້າເນາະ ສາວບຸນຂໍເໝົາ ເພິ່ນວ່າ ເໝົາກໍເໝົາ ຖ້າສາວບຸນເຮັດບໍ່ໄດ້ສ່ຳເພິ່ນໃຫ້ເດືອນລະ 5000 ນັ້ນນະ. ຕອນນັ້ນສາວບຸນ 17 ປີເນາະ ສາວບຸນຢູ່ໂຮງງານຫຍິບຜ້າ 17 ຍ່າງ 18 ນີ້ແຫຼະ. ຖ້າວ່າເຮັດບໍ່ໄດ້ສ່ຳເດືອນທີ່ເພິ່ນໃຫ້ 5000 ນະ ເພິ່ນກໍຊິຕື່ມໃຫ້ ເພິ່ນບອກນະ. ເດືອນແລກເນາະ ເພິ່ນກໍວ່າ ດຽວເຈ້ຊິໃຫ້ອັນເລີ່ມເໝົາຕາມໃຈ ຖ້າວ່າບໍ່ໄດ້ຮອດ 5000 ສ່ຳໃຫ້ນີ້ ເພິ່ນກໍຊິຕື່ມໃຫ້. ສົມມຸດສາວບຸນໄດ້ 3000 ຫຼື 4000 ເພິ່ນກໍຊິໃຫ້ເຕັມ ເພິ່ນເອົາເງິນເດືອນຈັ້ງໄວ້ໃຫ້ສາວບຸນ. ສາວບຸນກໍເໝົາພີ່ນ້ອງເນາະ ສາວບຸນກໍບືນເຕັມທີ່ ຕື່ນແຕ່ເຊົ້າ ຕື່ນແຕ່ 6 ໂມງ ລົງມາເຮັດວຽກ 7 ໂມງ ເລີກ 4 ທຸ່ມ. ຕອນນັ້ນສາວບຸນກໍບຸກງານຫຍິບຜ້າ ສາວບຸນຫຍິບຂາເນາະ ຫຍິບປາຍຂາສົ້ງນີ້. ເດືອນແລກສາວບຸນໄດ້ເປັນໝື່ນພີ່ນ້ອງ. ສາວບຸນເລີ່ມເໝົາ ເອົ້າ ເຖົ້າແກ່ວ່າ ໂອ້ ເກັ່ງໆ ວ່າ ເພິ່ນກໍດີໃຈນຳສາວບຸນບາດນີ້ ເກັ່ງ ເພິ່ນນະ. ສາວບຸນກໍເໝົາເລີຍພີ່ນ້ອງ ເດືອນລະໝື່ນລະໝື່ນ. ຊ່ວງນັ້ນສາວບຸນເຮັດເໝົາ ສາວບຸນກໍເກັບຫອມລອມລິບ ເກັບເງິນປະຢັດທີ່ສຸດ ເພາະວ່າເພິ່ນຊິມີເຂົ້າເນາະ ເພິ່ນຊິຫຸງເຂົ້າໃຫ້ກິນ ໃນໂຮງງານເພິ່ນມີເຂົ້າຫຸງໃຫ້ເຮົາ ແຕ່ວ່າເຮົາຊື້ກັບເອງ. ສາວບຸນກໍປະຢັດ ຊື້ໄຂ່ມາໄວ້ ຊື້ນ້ຳປາມາມ້ຽນ ມາທອດເດ້ ເພິ່ນມີເຕົາແກັສໄວ້ໃຫ້ເຮົາ. ສາວບຸນກໍປະຢັດກິນ ປະຢັດໃຊ້ ເກັບຫອມລອມລິບ ບາດນີ້ສົ່ງເມືອບ້ານທຸກເດືອນ ທຸກເດືອນ. ບາດນີ້ກໍເລີຍໄດ້ໃຫ້ທາງແມ່ເພິ່ນຊື້ລົດໄຖ ຊື້ອີຫຍັງນີ້ແຫຼະພີ່ນ້ອງເນາະ. ອັນນີ້ແຫຼະທີ່ວ່າສາວບຸນນັ້ນພູມໃຈນະ ແລະສາວບຸນກໍມາຫຍິບຜ້າຍາວມາເລີຍ ຈົນໄດ້ແຕ່ງງານ ຈົນມີຄອບມີຄົວ ສາວບຸນກໍຍັງລົງມາທ່ຽວໄປໆມາໆເນາະ. ແຕ່ຕອນຍັງສາວ ສາວບຸນກໍຢູ່ຫັ້ນແຫຼະ ຢູ່ຊອຍສຸກສະຫວັດ 26 ຫຼືວ່າ 26 ຫັ້ນແຫຼະເນາະ ພາສາລາວບ້ານເຮົາ. ສາວບຸນກໍແຕ່ງງານມາກໍລົງມາກັບພໍ່ຂອງເດັກນ້ອຍ ບາດນີ້ລົງມາຫຍິບຜ້ານຳກັນ. ສາວບຸນກໍເກັບມາຝາກເມືອບ້ານເມືອເຮືອນພີ່ນ້ອງເອີຍເນາະ. ອັນນີ້ແຫຼະສາວບຸນຈະນັບຖືຢູ່ ທາງຄົນໄທເຮົາກໍໄດ້. ສາວບຸນຂໍຂອບມົກຂອບໃຈເນາະ ພີ່ນ້ອງຊາວໄທ ທີ່ວ່າເຖົ້າແກ່ທຸກໆຄົນທີ່ສາວບຸນເຄີຍເຮັດງານມານຳເພິ່ນ. ສາວບຸນພາກພູມໃຈຫຼາຍເນາະ ທີ່ວ່າສາວບຸນມາພໍ້ແຕ່ຄົນດີໆ ຊີ້ແຫຼະພີ່ນ້ອງເອີຍ. ສາວບຸນພູມໃຈ ທີ່ວ່າເຮັດໃຫ້ສາວບຸນມີ ກະບໍ່ຮັ່ງບໍ່ມີດອກ ພໍໃຫ້ເຮົາມີໃຊ້ໃນຄອບຄົວເຮືອນຊານເນາະ. ຕອນສາວບຸນມາທຳງານນະ ມີຕູ້ເຢັນ ມີລົດຈັກ ມີລົດໄຖ. ລຳພັງເຮົາຢູ່ບ້ານມັນບໍ່ໄດ້ພີ່ນ້ອງ ມັນຫາເງິນບໍ່ໄດ້ເນາະ. ສາວບຸນແຕ່ງງານໄປແລ້ວ ສາວບຸນກໍມາກັບລູກກັບຜົວ. ເຮົາມາແຕ່ເຮົາບໍ່ໄດ້ຢູ່ເປັນປີຈັກເທື່ອ. ປີກ່ຽວເຂົ້າແລ້ວ ເຂົ້າຂຶ້ນເລົ້ານີ້ ປີໃໝ່ນີ້ລົງມາພີ່ນ້ອງ ລົງມາໄທນີ້. ຫຼັງຈາກສົງການແລ້ວກັບເມືອເຮັດນາເນາະ. ຊຸມເຮົາຊິພາກັນເຮັດແນວນີ້ ຈົນມີລູກມີເຕົ້າ ຈົນພີ້ແຫຼະ ສາວບຸນກໍໄປໆມາໆ ຈົນໂຊກໄຊ ເກີດໂຊກໄຊຂຶ້ນມາ ສາວບຸນກໍບໍ່ໄດ້ມາໄທອີກ ບາດນີ້ກໍມາເລີ່ມອີກບາດນີ້. ສາວບຸນພາກພູມໃຈຫຼາຍກັບພີ່ນ້ອງຄົນໄທທີ່ວ່າເພິ່ນ ຄົນໃດທີ່ເພິ່ນດີນຳເຮົາຫັ້ນແຫຼະ. ຊີ້ແຫຼະພີ່ນ້ອງເອີຍ ສາວບຸນຈຶ່ງວ່າ ພີ່ນ້ອງຊາວໄທເຮົານີ້ກໍມີຜູ້ດີກໍດີເນາະ. ສາວບຸນດີໃຈເດ້. ທີແລກຄືລູກສາວບຸນມາເຮັດວຽກນີ້ ເຖົ້າແກ່ກໍໃຈດີ. ຄືສາວບຸນເຂົ້າໄປຮ້ານເພິ່ນນີ້ກະຢາກຫຍັງກິນເດີ ແບບວ່າເຮົາເປັນແມ່ນະ ລາງເທື່ອເຮົາກໍກິນ ລາງເທື່ອເຮົາກໍເກງໃຈ ເພິ່ນຍອມຮັບວ່າເພິ່ນດີ. ເວລາໄປຢືນເບິ່ງລູກເຮັດວຽກນີ້ ເຫັນລູກເຮົາເຮັດທຸກຢ່າງ ເຮັດຄ່ອງເຮັດໄວນະ ກໍດີໃຈທີ່ວ່າຜູ້ໃຫຍ່ເພິ່ນຮັກລູກເຮົາ ແລ້ວກໍສາວບຸນດີໃຈທີ່ວ່າລູກໄດ້ເຮັດວຽກເຮັດງານ ດີໃຈ ທີ່ສາວບຸນເຄີຍໄປເຮັດມາກ່ອນ ກໍເຖົ້າແກ່ກໍມີແຕ່ຄົນໃຈດີ ທີ່ສາວບຸນໄດ້ພໍ້ເນາະ ມີແຕ່ຄົນດີໆຫັ້ນແຫຼະ. ຄົນທີ່ເພິ່ນບໍ່ດີກໍມີສ່ວນໜ້ອຍ ພີ່ນ້ອງເອີຍ. ມັນກະບໍ່ວ່າຢູ່ປະເທດໃດເນາະ ມັນກະມີຄົນດີຄົນບໍ່ດີຫັ້ນແຫຼະ. 100 ຄົນມີຜູ້ໜຶ່ງດອກຄົນທີ່ບໍ່ດີຫັ້ນນະ ກາຍຫັ້ນກະຊິດີເບິດ ຕາມທີ່ສາວບຸນເຫັນນະ. ຄືທີ່ວ່າເຮົາຮູ້ຈັກນີ້ແຫຼະນີ້ ຄືພໍ່ໆແມ່ໆ FC ທຸກຄົນເນາະ. ຄືສາວບຸນມາແບບນີ້ ເພິ່ນກໍໂທມາຫຼິ້ນນຳແຊວໆ ໄດ້ມາໃຫ້ກຳລັງໃຈເດີເນາະ. ບາງໜຶ່ງນີ້ກໍໂທມາ ແມ່ FC ເຮົາຕິດຕາມສາວບຸນຕັ້ງແຕ່ຢູ່ອັນເລີ່ມເຮັດແລກໆ ເພິ່ນວ່າ ແຕ່ບໍ່ຮູ້ຊິຕິດຕໍ່ຈັ່ງໃດ ແລະເຫັນສາວບຸນລົງມາໄທ ແລະເຫັນສາວບຸນເອົາເບີຂຶ້ນ ເພິ່ນກໍໂທມາໃຫ້ກຳລັງໃຈເນາະ ທັງແມ່ FC ພໍ່ FC ຫຼືວ່ານ້ອງໆເນາະ ຄືນ້ອງໝວຍ ເພິ່ນກໍໂທມາໃຫ້ກຳລັງໃຈ ທາງນ້ອງໝວຍກໍໄດ້ໂທມາໃຫ້ກຳລັງໃຈສາວບຸນ. ຄືທາງພີ່ຕາກໍມື້ເຊົ້າກໍໂທມາໃຫ້ກຳລັງໃຈ ພີ່ນ້ອງເອີຍ. ທຸກຄົນເນາະ ທີ່ວ່າເພິ່ນເຫັນສາວບຸນລົງມາ ເພິ່ນກໍ ໂອ້ຍ ໂທມາຫຼິ້ນນຳໃຫ້ກຳລັງໃຈເດີ ວ່າຊັ້ນ. ສາວບຸນດີໃຈ ພີ່ນ້ອງ ທີ່ວ່າເພິ່ນດີນຳເຮົາຫັ້ນນະ ດີໃຈ. ທັງເອື້ອຍທັງອ້າຍເນາະ ເພິ່ນກະໂທຫຼິ້ນນຳ ທັງເອື້ອຍນ້ອຍແດ່ ກະທັງອ້າຍແດ່ ຜູ້ທີ່ເພິ່ນມອບວຽກມອບງານໃຫ້ເຮົາຫັ້ນແຫຼະ. ກະຖາມວ່າຊິກັບມື້ໃດເນາະ ຊິກັບໄວໆນີ້ແຫຼະວ່າ ທາງສາວບຸນກໍໄດ້ ຖ້າຊ້າກະແມ່ນມື້ວັນເສົາ ແຕ່ວ່າອາດຊິກ່ອນວັນເສົາກໍຍັງບໍ່ແນ່ເນາະ. ມື້ນີ້ສາວບຸນກໍມາເລົ່າປະສົບການໃຫ້ຟັງສ່ຳນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກະ ທາງສາວບຸນກໍພາກພູມໃຈເນາະ ທີ່ມີພີ່ນ້ອງຊາວໄທ ເພິ່ນໂທມາຫຼິ້ນນຳ ດີໃຈ. ສາວບຸນບໍ່ໄດ້ໄປທາງໃດ ພີ່ນ້ອງເອີຍ ບໍ່ຮູ້ທາງໄປ. ຢາກມາເບິ່ງລູກແດ່ ຄືສາວບຸນເວົ້າແຫຼະ ຈຸດປະສົງກໍຢາກມາເຫັນວ່າລູກເຮັດວຽກເຮັດງານແບບໃດ ມາເຫັນລູກເຮັດວຽກແລ້ວ ສາວບຸນກໍດີໃຈ. ອີກບໍ່ດົນສາວບຸນກໍຊິກັບເມືອເນາະ ທີ່ສາວບຸນເຄີຍໄດ້ເວົ້າໄວ້ແຫຼະ ທາງຜູ້ຫຼັກຜູ້ໃຫຍ່ ສາວບຸນຢາກໃຫ້ໄປຢ້ຽມໄປຢາມທາງອັນນ້ອງຫຍັງ ທາງນ້ອງອາເບີຍແຫຼະ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ໃຫ້ໄປຢາມ ແລ້ວກະທາງຜູ້ໃຫຍ່ທີ່ວ່າເຄີຍໃຫ້ສາວບຸນໄປຊື້ເຂົ້າໄປໃຫ້ທາງລຸງໂຈຍ ກະຢາກໃຫ້ສາວບຸນໄປຢ້ຽມທາງລຸງໂຈຍຢູ່ວ່າ ເຫັນທາງຂ່າວເພິ່ນຊິຕັ້ງເຮືອນແລ້ວໄດ໋ວ່າຊັ້ນເນາະ. ດຽວສາວບຸນຊິເຂົ້າໄປເບິ່ງຢູ່ ພີ່ນ້ອງເອີຍ. ກ່ອນອື່ນເນາະ ສາວບຸນຂອບອົກຂອບໃຈເດີ FC ທຸກຄົນທີ່ມາໃຫ້ກຳລັງໃຈສາວບຸນ. ຂອບບຸນຂອບຄຸນພີ່ນ້ອງຊາວໄທທຸກໆຄົນທີ່ໃຫ້ກຳລັງໃຈສາວບຸນ ແລ້ວກໍຂອບບຸນຂອບຄຸນທັງເອື້ອຍທັງອ້າຍເນາະ ທີ່ໂທມາຫຼິ້ນນຳເນາະ. ທີ່ລືມບໍ່ໄດ້ກໍທັງເອື້ອຍນ້ອຍເດີ ອ້າຍທີ ໂທມາຫຼິ້ນນຳນ້ອງທຸກມື້ ຫຼືວ່າແຊັດມາຫຼິ້ນນຳຫັ້ນແຫຼະເນາະ. ຂອບອົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ. ກັບເມືອພຸ້ນແຫຼະ ຊິແວະເມືອຢ້ຽມທາງນ້ອງນ້ຳຝົນ ເປັນຈັ່ງໃດທາງນ້ອງນ້ຳຝົນເຮົາເນາະ. ມື້ວານນີ້ແຊັດຫຼິ້ນນຳຢູ່ ພີ່ນ້ອງເອີຍ. ພີ່ນ້ອງ ຖ້າວ່າສາວບຸນເວົ້າຜິດພາດໃນຄລິບນີ້ເນາະ ຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໄປແລ້ວ ພໍ້ກັນໃນຄລິບໜ້າເດີ ສຳບາຍດີ.